ດີພໍ່ແມ່ພີ່ນ້ອງທຸກໆຄົນເດີ. ມື້ນີ້ເຮົາກໍຢູ່ກັບຊ່ອງທຣູໂທຄືເກົ່າເນາະ. ມື້ນີ້ອ້າຍກໍຊິມາລົງແຣງໃນໂໝດດູໂອເນາະ ແຕ່ອ້າຍຈະໄປຄົນດຽວເນາະ. ກ່ອນທີ່ຈະໄປເບິ່ງກໍຝາກກົດໄລກົດຕິດຕາມໃຫ້ອ້າຍແດ່ເນາະ ເພື່ອອ້າຍກໍຈະໄດ້ມີກຳລັງໃຈເນາະ ເຮັດຄລິບຕໍ່ໄປໃຫ້ນ້ອງໆໄດ້ເບິ່ງເນາະ. ເພາະວ່າຊ່ອງອ້າຍກໍເປັນຊ່ອງໃໝ່ເນາະ ຫາກະເປີດໃໝ່ເນາະ ຄົນຕິດຕາມກໍຍັງບໍ່ມີເທື່ອເນາະ ກໍຝາກນ້ອງໆຊ່ອຍກົດຕິດຕາມໃຫ້ແດ່ເນາະ. ກໍອາດຈະມີສຽງລົບກວນແດ່ເນາະ ແຕ່ວ່າກໍຂໍໂທດຂໍອະໄພນຳແດ່ເນາະ. ຈັງຫວະນີ້ເຮົາກໍໄດ້ຂຶ້ນມາຢູ່ໃນເຄື່ອງບິນແລ້ວເນາະ. ຈັງຫວະນີ້ກໍລົງພິກເລີຍເນາະ ບໍ່ເວົ້າຫຍັງຫຼາຍເນາະ ລົງໃນທີ່ທີ່ດຸເດືອດເນາະ ຈະໄດ້ຮູ້ວ່າມັນເປັນຈັ່ງໃດ. ມີຄົນລົງມາຫຼາຍເຕີບເນາະ ຫຼາຍຕີເລີຍເນາະ. ຈັງຫວະນີ້ເຂົ້າບ້ານທະລຸເລີຍ ຫຼັງຄາທະລຸເນາະ ເຂົາເອີ້ນກັນວ່າແບບນັ້ນ. ເກັບປືນ ຈັງຫວະນີ້ລະເບີດແຟດ ໂອ້ ມີແຕ່ລູກປືນ ບໍ່ມີປືນເນາະ AK ສອງຊັ້ນ. ຈັງຫວະນີ້ເກາະໜຶ່ງກັບກະເປົາ ມີຢາ UMP ຢາ ຈັງຫວະນີ້ເກາະສາມ ຫຼໍ່ເລີຍເນາະ. ຈັງຫວະນີ້ເຮົາກໍຟາມຂອງແບບຊິວໆໄປກ່ອນເນາະ ບໍ່ຕ້ອງສົນໃຈເນາະ ເຂົາຍິງກັນກະຢ່າເນາະ ເຂົາຍິງກັນຢ່າງເດືອດເລີຍເນາະ. ໄປແຈມກັນເນາະ ຈັງຫວະນີ້ ເອົາທາງລຸ່ມກ່ອນເນາະ. ຈັງຫວະນີ້ມາເລີຍ ມີຄົນ ສັບຍິງ ສັບຍິງ ແຕກໜຶ່ງ ແຕກໜຶ່ງ ສວຍ. ຈັງຫວະນີ້ ອຶດໆ ຄົນຍິງເຈັບ ຈັງຫວະນີ້ຕ້ອງສວນແລ້ວ ໄປ ລົບໜຶ່ງ ສວຍ ຊ້ຳເລີຍນະ ຈັງຫວະນີ້ ບໍ່ໄດ້ມາຊ້ຳ ລົບ AK ແຕກໜຶ່ງ. ຈັງຫວະນີ້ຍັງເຫຼືອອີກຕົວໜຶ່ງເນາະ ເອົາອອກມາ ສັບຍິງ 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 ລົບໄປແລ້ວເນາະ. ຈັງຫວະນີ້ເອົາເຂົ້າຊັດເລີຍເນາະ. ເອົາ ໜີບໍ່ ໜີບໍ່ ເຮີ້ຍ ຫຼັງຍິງມາ ເຈັບ ເຈັບ ອຶດ ໂອ້ໂຫ ເກືອບແຕກ. ມານີ້ ພັນຢາກ່ອນເນາະ ພັນຢາກ່ອນ. ຈັງຫວະນີ້ ຫຼັງມາ ເອົາຍິງ ເອົາຍິງ ມັນຈະແຕກແລ້ວ. ເອົາ ຖືກລັບແລ້ວເນາະ ບ້ານນັ້ນມັນລັບໄປແລ້ວເນາະ ໂຍນລະເບີດແຟດໄປເນາະ. ຈັງຫວະນີ້ ບໍ່ຖືກມັນຊ້ຳ ລູກປືນເຮົາບໍ່ມີແລ້ວເນາະ ຈັງຫວະນີ້ ຕ້ອງຊອກເກັບກັນເນາະ. ບໍ່ມີແລ້ວລູກປືນ. ສົບນີ້ມີບໍ່? ມີຢູ່ ມີຢູ່ເນາະ. ປ່ຽນເອົາສະແປັດດີກວ່າເນາະ ມັນ UMP ມັນໃກ້ເກີນ ມັນບໍ່ໄດ້ເນາະ. ໂອ້ ເອົາແຖວວ່າເນາະ. ຈັງຫວະນີ້ຊິເຮັດຈັ່ງໃດດີເນາະ. ເກັບຂອງກ່ອນ ມັນມາແລ້ວ. ເຈັບ ເອົາ ສວນ ສວນ ເອົາ ໜີບໍ່ ໝໍໝູ່ສ່ຽວຈັ່ງໃດ? ຍິງ ຍິງ ສັກ AK ມາ ຍິງ. ໂອ້ ດິນພັນກັນໝົດເລີຍເນາະ ເກືອບຈະເວົ້າເປັນສະກາອີກແລ້ວ. ພັນຢາຍາວເລີຍຈັງຫວະນີ້. ເກັບຂອງເນາະ. ເກັບຂອງແບບຊິວໆຕໍ່ເນາະ ກໍໜ້າຈະໝົດແລ້ວ. ຈັງຫວະນີ້ເຮົາກໍມາຕໍ່ກັນເລີຍເນາະ ເມື່ອກີ້ທາງເທິງເຂົາຍິງກັນເນາະ. ຈັງຫວະນີ້ ມາໜຶ່ງຄົນ ຍິງ ຍິງ ບໍ່ໄດ້ປຽບ ແຕກໜຶ່ງ ຈັ່ງໃດເນາະ ເອແຄເນາະ ແຕກໜຶ່ງ ໝູ່ມັນຢືນຍິ້ມຢູ່ຫັ້ນ ຄືບໍ່ມາຊ່ອຍໝູ່ເນາະ ໝູ່ຖືກຍິງແລ້ວ ຕົນເອງໄປຢືນຍິ້ມເນາະ ບໍ່ໄດ້ແນວນີ້ນະ. ຈັງຫວະນີ້ເຮົາຕ້ອງຫາມຸມຍິງມັນເນາະ. ໂອ້ໂຫ ຢືນຍິ້ມຂ້າງກຳແພງ ເປີດຟັນເປີດ ແຕກ ສວຍ. ຈັງຫວະນີ້ພັນຢາກ່ອນເນາະ ເກັບຂອງ. ຈັງຫວະນີ້ໄດ້ເວລາເກັບຂອງເນາະ ເຮົາຕ້ອງຟາມເອົາໄວ້ເນາະ ເພື່ອເຈີຄົນຕໍ່ໄປ ເຮົາຈະໄດ້ມີໂອກາດສູ້ເຂົາໄດ້. ຈັງຫວະນີ້ຟາມແບບສະບາຍ. ເຮີ້ຍ ຄົນ ຈັງຫວະນີ້ໂດດຍິງ ຍິງ ມາແບບເຊີໄພຣສ໌ບໍ? ຊ້ຳ ອຸ້ຍ ມັນມີສອງໂຕ ມັນມີສອງໂຕ ໜີກ່ອນຈັງຫວະນີ້. ໂອ້ຍ ອີພໍ່ອີແມ່ຊ່ອຍແດ່ ອຶດ ເກືອບແຕກ ຊິລອດຢູ່ບໍ່ຈັງຫວະນີ້? ອຶດ ໂອ້ໂຫ ເກືອບໄປແລ້ວ. ປ້ຳຢາຍາວເລີຍຈັງຫວະນີ້ ພັນລຳ ມັນມາແລ້ວ ມັນມາແລ້ວຈັງຫວະນີ້. ລຸ້ນວ່າ ມັນບໍ່ເຫັນເນາະ ຈັງຫວະນີ້ ໄດ້ໂອກາດສວນກໍສວນໄປເລີຍ ຍິງ ກັບຍິງ ເກືອບແຕກເນາະ. ມັນກໍເກືອບແຕກ ເຮົາກໍເກືອບແຕກ. ປັນຍາກໍມັນຍິງເຈັບຢູ່ ຍິງແຕກ. ມຶງຄືບໍ່ປ້ຳຢາເນາະ ຫຼືວ່າຢາເຂົາໜ້າຊິບໍ່ມີເນາະ. ຈັງຫວະນີ້ ປ້ຳກ່ອນ ເກັບຂອງກ່ອນ. ຢາກໍມີ ຄືບໍ່ປ້ຳເນາະ. ຈັງຫວະນີ້ເຮົາກໍເກັບຂອງຕໍ່. ເກັບກັບລະເບີດ ລະເບີດ ໂອເຄ ສວຍ. ຈັງຫວະນີ້ ລະວັງກັບລະເບີດກ່ອນເນາະ. ໄປເລີຍ ອັບເກາະກ່ອນເນາະ ເພື່ອຈະໄດ້ທົນທານຂຶ້ນ. ໄປເລີຍ ເຮົາມາຕໍ່ກັນເລີຍເນາະ. ຈັງຫວະນີ້ໄດ້ຍິນສຽງຕີນຢູ່ເທິງເນາະ ໜ້າຊິມີຄົນຢູ່ເທິງ. ມີບໍ່? ເຮີ້ຍ ມີບໍ່ເນາະ. ຈັງຫວະນີ້ ຢ້ານຫົວແຕກ ໂຍນລະເບີດໄປກ່ອນເນາະ. ລະເບີດແຟດເອົາໄປ ເອົາບໍ່ເຂົ້າເສີຍເນາະ. ຈັງຫວະນີ້ເຂົ້າໄປແລ້ວ ນອກດາວໜຶ່ງ. ຈັງຫວະນີ້ຂຶ້ນເລີຍເນາະ ມັນຈະແຕກໝົດແລ້ວ. ຊ້ຳກ່ອນເນາະ. ຈັງຫວະນີ້ເຫຼືອແຕ່ຄົນດຽວ. ຫັ້ນແນ່ ຍິງ ຍິງ ລູກສອງແຕກເລີຍເນາະ. ຈັງຫວະນີ້ຕ້ອງໄດ້ກັ້ນຫາຍໃຈເນາະ ເຖິງຈະຍິງຖືກ. ຕາມໄປກ່ອນເນາະ ຈັງຫວະນີ້ ເກັບເອໂວ. ປ່ຽນເອົາກະທາດີກວ່າເນາະ ກັນລູກປືນໄດ້ດີ. ປືນລ້ານອີກເນາະ ຫຼອນອີ່ຫຼີເນາະຊ່ວງນີ້. ຈັງຫວະນີ້ເຮົາກໍໄປຫາຄົນຕໍ່ເລີຍເນາະ. ໄດ້ມາເກົ້າຄິວ ເຫຼືອແປດຄົນ. ຫຼິ້ນໄດ້ຄິວໜ້ອຍກໍຂໍໂທດຂໍອະໄພເນາະ ເພາະວ່າອ້າຍກໍຫຼິ້ນບໍ່ເກັ່ງ ຫຼິ້ນເພື່ອຄວາມມ່ວນຄວາມຊື່ນເນາະ. ຈັງຫວະນີ້ ເອົ້າ ຂີ່ລົດມາຈອດແນວນີ້ ສົງໄສອີ່ແມ່ຈະເອີ້ນໄປຄົວໄຂ່ເນາະ ໄຂ່ມົດແດງ. ຈັງຫວະນີ້ໄດ້ຄິວຟຣີເລີຍນະ. ຖືກຍິງ ຕັ້ງໄອວໍກ່ອນ. ໂອ້ໂຫ ຈັງຫວະນີ້ຈັ່ງໃດ ມັນຢູ່ໃສ ເຮົາກໍຍັງບໍ່ເຫັນເນາະ. ຮູ້ແຕ່ວ່າຍິງມາທາງໜ້າ ເກັບຂອງຕໍ່. ໂອ້ໂຫ ເກັບຂອງແບບຊິວໆ. ເຫັນແລ້ວ ເຫັນຕົວມັນແລ້ວ. ອອກມາບໍ່ ເອົາບັດກັນບໍ່ນ້ອງຊາຍ? ຕິດໂຄລິຄິງມັນເນາະ ຕິດກະທາມັນເນາະ. ມັນບໍ່ຍອມອອກມາ ຈັ່ງໃດດີເນາະ. ໂອ້ໂຫ ຕັ້ງໄອວໍໂຊເລີຍເນາະ ຈັງຫວະນີ້. ມັນບໍ່ອອກມາ ຈັ່ງໃດເນາະ. ເຮົາເຂົ້າວົງກ່ອນເນາະ ວົງຈະບີບແລ້ວ. ໄປດັກມັນໜ້າວົງກໍໄດ້. ຈັງຫວະນີ້ແລ່ນຍາວເລີຍເນາະ. ຖ້າມີສຽງລົບກວນຫຼາຍກໍຂໍໂທດຂໍອະໄພນຳແດ່ເດີ. ຈັງຫວະນີ້ເຮົາດັກມັນຢູ່ນີ້ແຫຼະເນາະ. ມາແລ້ວ. ໂອ້ ມັນເຫັນວ່າ ຄິດວ່າມັນເຫັນແລ້ວ. ເກືອບແຕກແລ້ວ ມັນເຈັບຫຼາຍເລີຍບາດນີ້. ບັດບໍ່ ເຂົ້າໄປ 60 ເນາະ. ຈັງຫວະນີ້ ເອົ້າ ມັນຖືກຫຼັງຍິງບໍ່ ຫຼືຈັ່ງໃດ? ມັນຖືກຫຼັງຍິງແລ້ວເນາະ. ໂອ້ ເກືອບແຕກແລ້ວ ເກືອບຈະແຕກແລ້ວ. ເອົາ ຕາຍວົງນະ ຕາຍວົງເດີ ຈັງຫວະນີ້. ຖ້າບໍ່ເຂົ້າວົງ ຕາຍວົງເດີ. ໂອເຄ ເຮົາບໍ່ໄດ້ມີກ້ອນຫີນເນາະ. ຕໍ່ໄອວໍບໍ່ ຖ້າມັນອອກມາກ່ອນ ໃຫ້ມັນ ເອົ້າ ຕາຍແລ້ວ. ຫົກຄິວເລີຍຈັງຫວະນີ້. ຄິດວ່າຊິໃຫ້ມັນຕາຍແບບທໍລະມານ ແຕ່ໃຫ້ເຮົາຍິງໄດ້ ແຕ່ສຸດທ້າຍຍິງບໍ່ໄດ້ ຕາຍວົງຊະແລ້ວ. ຈັງຫວະນີ້ຄົນກໍເຫຼືອຢູ່ສາມຄົນເນາະ ລວມເຮົາເປັນສີ່. ຈັງຫວະນີ້ ມີຄົນຍິງກັນທາງໜ້າ ເຮົາບໍ່ເຫັນ. ເຂົ້າໄປເລີຍເນາະ ຈັງຫວະນີ້. ນີ້ມັນຍິງໃສ່ເນາະ. ອອກມາແລ້ວຈັງຫວະນີ້. ດຶງ ເອົາ ດຶງ ດຶງ ເອົາເຂົ້າຫົວແຕກ. ໂອ້ໂຫ ຈັງຫວະນີ້ ຊິມາຢືນວັດກັບເຮົາມັນບໍ່ໄດ້. ກະຮູ້ຢູ່ວ່າແມ່ນໃຜເນາະ. ອັນນີ້ແມ່ນປູໂທແຊນແນວເນາະ. ຈັງຫວະນີ້ ປາມຂອງເລີຍເນາະ. ປ່ຽນປືນຜິດເນາະ. ເກັບຂອງມົວອີກແລ້ວ. ດຽວລູກຊອງຂຶ້ນມາເນາະ. ຈັງຫວະນີ້ ເກັບໄອວໍ. ເມື່ອກີ້ມັນມີຄົນຢູ່ໃສວະເນາະ. ມັນຍິງຄົນຢູ່ໃສວະເມື່ອກີ້. ເຮີ້ຍ ແລ່ນຜ່ານໜ້າ ຍິງ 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 ເອົາເຂົ້າຫົວໄປເລີຍ. ເຂົ້າຫົວໄປ 114 ເນາະ ແຕ່ວ່າມັນບໍ່ຕາຍເລີຍ. ອາດຈະບັກບໍ່ຮູ້ເນາະ ໄປຫຼາຍປານນັ້ນໜ້າຊິຕາຍແລ້ວ. ຈັງຫວະນີ້ມາ ມາ ມາ ນີ້ລະເບີດ ໂອ້ໂຫ ໂອ້ໂຫ ເອົາ ແຕກກັບລະເບີດຕົນເອງເນາະ. ບໍ່ແມ່ນກັບລະເບີດ ອັນນີ້ມັນລະເບີດເນາະ ເວົ້າຜິດເວົ້າຖືກ. ຈັງຫວະນີ້ພັນຍາຍາວເລີຍ. ເຂົ້າວົງກັນເນາະ ວົງກຳລັງຊິບີບແລ້ວ. ນີ້ ນີ້ ກະຖືກ ຈັງຫວະນີ້ ສັບຍິງ ໄອວໍ ມັນຜະລິດໄອວໍເນາະ. ຈັງຫວະນີ້ ບ້ານມຶງຜະລິດໄອວໍ ບ້ານກູຜະລິດລະເບີດ ມາສູ້ກັນ. ຈັງຫວະນີ້ ໂຍນເຂົ້າໄປ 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 ລູກສຸດທ້າຍ ເອົາ ແຕກເດີ. ເອົາ ຖືກລະເບີດເຮົາຕາຍເສີຍເນາະ. ຖືວ່າໄດ້ທີໜຶ່ງມາແບບຊິວໆເນາະ. ຫຼິ້ນມາສາມເກມແລ້ວ ຫາກໍໄດ້ທີໜຶ່ງເກມນີ້ເນາະ. ມື້ນີ້ກໍພໍສ່ຳນີ້ກ່ອນເນາະ. ເຮົາມາພົບກັນຄລິບໜ້າເນາະ. ສະບາຍດີ. ຝາກກົດໄລກົດຕິດຕາມໃຫ້ແດ່ເດີ. ບາຍບາຍ.